ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ຄືເກົ່າເນາະ. ມື້ນີ້ພາມາເບິ່ງແບ້ກິນປີກ້ວຍເນາະພີ່ນ້ອງເນາະ. ເອົາປີກ້ວຍໃຫ້ມັນກິນເນາະ. ນີ້ ປີກ້ວຍບໍ່ຕ້ອງຖິ້ມພີ່ນ້ອງ ມີປະໂຫຍດ ກິນກະໄດ້ ຫຼາຍເຫຼືອກິນເຮົາເອົາມາໃຫ້ແບ້ເນາະພີ່ນ້ອງເນາະ. ແບ້ກິນດີພີ່ນ້ອງ ແບ້ນ້ອຍກະກິນ ແບ້ໃຫຍ່ກະກິນນະ. ເຮົາກະຊິຊອຍເປັນຕອນນ້ອຍໆເນາະພີ່ນ້ອງເນາະ. ແບ້ກະກຳລັງງາມເນາະພີ່ນ້ອງເນາະ. ຊອຍເປັນຕອນນ້ອຍໆແບບນີ້ພີ່ນ້ອງ ແລ້ວເຮົາກະຊິຄົນໃສ່ເກືອເນາະ ໃຫ້ມັນກິນ. ກິນດີຂະໜາດ. ເປັນອາຫານເສີມໃຫ້ມັນເນາະພີ່ນ້ອງເນາະ. ມັນຫຍ້າບໍ່ມີເລີຍພີ່ນ້ອງ ຫຍ້າແຫ້ງໝົດ ຝົນກະບໍ່ຕົກເລີຍ. ແບ້ກະງາມເນາະພີ່ນ້ອງເນາະ ແບ້ນ້ອຍຕຸ້ຍ. ຫຍ້າກະແຫ້ງໝົດພີ່ນ້ອງ ມີແຕ່ເຮົາເອົາຫຍ້າເສີມໃຫ້ມັນເນາະ. ເອົາກົກກ້ວຍ ບາງມື້ກະໃບກ້ວຍ ເຮົາມີປີກ້ວຍ ເຮົາກະຊອຍປີກ້ວຍໃຫ້ມັນເນາະພີ່ນ້ອງເນາະ. ນີ້ ຕຸ້ຍ ແບ້ກິນປີກ້ວຍ. ລູກແບ້ຫາກະໄດ້ 2 ເດືອນນີ້ພີ່ນ້ອງ. ງາມລູກແບ້. ເອົາ ທ້າຍສຸດນີ້ກໍຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈສຳລັບການຕິດຕາມຮັບຊົມ. ຢ່າລືມກົດໄລ ກົດຕິດຕາມເພື່ອເປັນກຳລັງໃຈໃຫ້ກັນແດ່ເດີພີ່ນ້ອງເດີ. ເອົາ ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.